ພອນສະຫວັນ ຫຼື ພອນສະແຫວງ ອັນໃດຈະດີກວ່າກັນ? ມື້ນີ້ຄູເຊັງຈະແບ່ງປັນໃຫ້ຟັງ EP 08 ເວົ້າເຖິງຄວາມລິເລີ່ມໃນການເຮັດສິ່ງໃໝ່ໆ ແລະ ການເປັນຜູ້ນຳ. ເວລາທີ່ທ່ານໄປກວດເບິ່ງ DNA ຫຼືວ່າກວດເບິ່ງຈີນຂອງທ່ານຢູ່ຕາມໂຮງໝໍຕ່າງໆ, ຖ້າຫາກທ່ານກວດວ່າທ່ານມີຄວາມສາມາດໃນການລິເລີ່ມຕົ້ນເຮັດສິ່ງໃໝ່ໆ ແລະ ມີຄວາມເປັນຜູ້ນຳ, ທ່ານຈະມີຢູ່ສາມຄຸນລັກສະນະພື້ນຖານ. ອັນທີໜຶ່ງນັ້ນກໍຄືຄວາມກ້າ. ກ້າຫານໃນການເຮັດສິ່ງໃໝ່ໆ ແລະ ຍອມຮັບຄວາມລົ້ມເຫຼວໄດ້ ແລະ ກໍຮຽນຮູ້ຈາກຄວາມລົ້ມເຫຼວເພື່ອກ້າວໄປສູ່ຄວາມສຳເລັດ. ຖ້າວ່າຈີນ ຫຼືວ່າທ່ານມີພອນສະຫວັນທາງດ້ານນີ້ຈະດີຫຼາຍ, ເພາະວ່າຢູ່ບ້ານເຮົາແມ່ນມີຄົນເກັ່ງຫຼາຍ ແຕ່ວ່າມີຄົນກ້າໜ້ອຍ. ທ່ານຕ້ອງຝຶກຄວາມກ້າໃຫ້ກັບຕົນເອງ. ອັນທີສອງກໍຄືຄວາມສາມາດໃນການແຂ່ງຂັນໄດ້ສູງ. ເວລາໃດທີ່ມີຄວາມຄິດລິເລີ່ມໃນການເຮັດສິ່ງໃໝ່ໆ ແລະ ມີຄວາມເປັນຜູ້ນຳນັ້ນຈະຕ້ອງໄດ້ມີການແຂ່ງຂັນສູງ. ທ່ານມີຄວາມສາມາດໃນການແຂ່ງຂັນສູງໄດ້ບໍ່? ສຳລັບຄູເຊັງແລ້ວ ຕັ້ງແຕ່ນ້ອຍຮອດໃຫຍ່ນັ້ນ ຈະເປັນຄົນທີ່ວ່າມັກການແຂ່ງຂັນ, ຮັກໃນການແຂ່ງຂັນເປັນຊີວິດຈິດໃຈນັ້ນເອງ. ແລະ ອັນທີສາມນັ້ນກໍຄືຈະຕ້ອງເປັນຄົນ ambivert. ເຂົາເຈົ້າວ່າ ambivert ໝາຍຄວາມວ່າບໍ່ເປັນ extrovert ແລະ ກໍບໍ່ເປັນ introvert ໝາຍຄວາມວ່າເຂົ້າກັບສັງຄົມກໍໄດ້, ຢູ່ຄົນດຽວກໍໄດ້, ເຂົ້າໃຈຕົນເອງ. ເວລາທີ່ໃຊ້ເວລາຢູ່ຄົນດຽວນັ້ນກໍມີຄວາມສຸກ, ເວລາທີ່ໄປຢູ່ກັບສັງຄົມນັ້ນກໍມີຄວາມສຸກ, ໝາຍຄວາມວ່າຢູ່ລະຫວ່າງກາງເປັນ ambivert ນັ້ນເອງ. ທ່ານຢາກຈະເປັນຄົນທີ່ລິເລີ່ມເຮັດສິ່ງໃໝ່ໆ ແລະ ເປັນຜູ້ນຳ, ທ່ານຕ້ອງມີສາມຢ່າງນີ້ນັ້ນເອງ. ຄູເຊັງເຊື່ອໝັ້ນສະເໝີວ່າການລົງທຶນທີ່ຄຸ້ມຄ່າທີ່ສຸດນັ້ນກໍຄືແມ່ນການພັດທະນາຕົນເອງຢ່າງບໍ່ຢຸດຢັ້ງ. ຂອບໃຈ. ເອົາໃໝ່ບໍ່ນະ?